ທີມງານ FC ທີມງານນີ້ ບ່າວປອນ ບ່າວທອງພີ່ນ້ອງ. ໝໍອາກະຕະໂຕຂີ້ ລອບ ກະ ທີມງານປະມານ 21 ຄົນເນາະພີ່ນ້ອງເນາະ ເພາະວ່າກີ້ນີ້ຝົນຕົກກໍເລີຍພັກຜ່ອນເນາະ ນີ້ເລີ່ມໃໝ່ອີກພີ່ນ້ອງ ເພາະວ່າແຕ່ລຸ່ມເບິດເລີຍພີ່ນ້ອງ ເນາະ ເຫັນເນາະ ເຫັນບໍ່? ໂທ້ຍ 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 ເຈັດ ເຈັດ ກາງໄງດາວຢູ່. ເອົາ ຂໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າ FC ຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດພີ່ນ້ອງເນາະ. ຕອນນີ້ມາພົບມາພໍ້ກັບຊ່ອງບ່າວຄອນສະຫວັນ ໄຊປັນຍາອີກແລ້ວພີ່ນ້ອງ. ກໍບໍ່ມີຫຍັງພີ່ນ້ອງ ເພາະວ່າມື້ນີ້ເນາະ ວານນີ້ໄປວຽກໄປງານຄືເກົ່າພີ່ນ້ອງ. ແຕ່ມື້ນີ້ເນາະ ບ່າວຄອນຊິອະທິບາຍແບບວ່າອອກສັກໄຮ່ຢູ່ໄຮ່ບ່າວຄອນເອງພີ່ນ້ອງ ເຫັນບໍ່? ໄຮ່ບ່າວຄອນພີ່ນ້ອງ ຕອນບ່າວຄອນຮືກໍ FC ໄດ້ເບິ່ງເນາະ ຄລິບທີ່ບ່າວຄອນຖ່າຍເນາະ ເພາະວ່າໄຮ່ໂຕບໍ່ໃໝ່ຕອນນັ້ນພີ່ນ້ອງ ເຫັນບໍ່? ທີມງານເນາະ ແລ້ວກໍມີອ້າຍມີເອື້ອຍເນາະ ມີນ້ອງມາຊ່ອຍແບບວ່າເອົາແຮງກັນເນາະພີ່ນ້ອງເນາະ. ແລ້ວກໍມີປ້າເນາະພີ່ນ້ອງ ແລ້ວກໍມີນ້ອງຊາຍເນາະພີ່ນ້ອງ ເຫັນບໍ່? ອັນນີ້ພີ່ນ້ອງເຫັນບໍ່ ຫຼາຍຄົນພີ່ນ້ອງ ເຫັນບໍ່? ບັນຍາກາດເນາະ ນີ້ທີມງານປະມານນີ້. ອາ ຫຼໍປະຈັດ ອຸກອຸກລຽວ ດູລຽວ ພວກລຽວ ກັບບ່າວຄອນເນາະ ອາ ຊູອຸກລຽວ ຈະດູລຽວ. ຕະເຕ ດູ ດູຊິຈາເລີຍ ເປາະເລີຍ ເອ ປະນຸດເລີຍ. ນີ້ທີມງານເນາະ ນີ້ຫຼານຊາຍຄົນນ້ອຍໆ ເບິ່ງເປັນເຮັດໄຮ່ເຮັດນາເລີຍພີ່ນ້ອງເອີຍ ນີ້ເຫັນບໍ່? ໄປນຳພໍ່ໄປນຳແມ່ພີ່ນ້ອງ. ມັນກໍຜູ້ ອາຫານກໍມີຫຍັງພີ່ນ້ອງ ເພາະວ່າແກງເນາະ ອ້ອມກະດູກງົວ ແລ້ວກະໃສ່ເຫັດພີ່ນ້ອງ ເຫັດເຂັມ ວ່າງ່າຍໆ ພີ່ນ້ອງເນາະ ປະມານນີ້ພີ່ນ້ອງ. ເອົາໄປອິດເດ້. ນີ້ນະ ທີມງານ FC ທີມງານນີ້ ບ່າວປອນ ບ່າວທອງພີ່ນ້ອງ. ໝໍອາກະຕະໂຕຂີ້ ລອບ ປະມານນີ້ພີ່ນ້ອງ ເຮັດປະມານສີ່ພາເນາະພີ່ນ້ອງເນາະ. ໄວເຮັດເລີຍເວີຍ ຈ້າ ທຳມະດາສັກ. ນີ້ເຫັນບໍ່? ນີ້ກໍອາຍນະ ອາຍ ເອື້ອຍເນາະ ເອື້ອຍໝົດ ແລ້ວກໍ ເອົາ ຈະງານນະ ສາວກັນ ແບບ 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 ເດ້ ເນີມະໂຫ ລອຄັກຫຼາຍ ເພຍລອ ຢູ່ຕູ້ເຢັນລອ ເພຍ ເພຍໄປ ປ້າ ບໍ່ມີທ່ຽງເນາະ ໃຫ້ບ່າວຄອນເນາະ. ນີ້ກໍທີມງານຜູ້ຊາຍເນາະພີ່ນ້ອງ ເຫັນບໍ່? ກັບນ້ອງຊາຍເຂົາຕາດອງ ແລ້ວກໍອາຍ ຈ່າຍເອີດໄວ້ໃຫ້ເອີຍ ດູນັ້ນນະ ຈ່າຍຕະນອດເລີຍມາ ຫາຍລະ ບັນຍາກາດແດດອີ່ຫຼີພີ່ນ້ອງ ເຫັນບໍ່? ເວລາກໍປະມານ 6 ໂມງພີ່ນ້ອງ 6 ໂມງກາຍເນາະພີ່ນ້ອງເນາະ. ຈ້າເລີຍເອີຍ ກ້ອຍຕຸເດີ ຈ້າອຸຍດຸຍເດີ ອຸ່ນປຸດເຈີຍ ມາດູຫາຕໍ່ກາຍ ຈ້າອຸຍດຸຍກາຍເອີຍ ຈ້າຕືດກາຍເອີຍ ນີ້ທີມງານເນາະ ທີມງານປ່າເນາະພີ່ນ້ອງ. ໂອ້ໂຫ ເລີຍ ສົດໆ ເລີຍ. ມາຢູ່ດາວລະ ໄປເບິ່ງລັບໆ. ປຸ້ຍນີ້ ປຸ້ຍເລີຍ ປຸ້ຍດາ ອັນກໍມືດກໍເອົາໄປມາຈັດການລຸຍລະແງງແມ່. ແລ້ວກໍມີກ້ອຍງົວເນາະ ກ້ອຍກົມໆ. ເລືອກໄຣມາຫ້ອຍກູຈາ. ອໍ ບັນຍາກາດແດດອີ່ຫຼີພີ່ນ້ອງ. ກຳລັງກິນເຂົ້າພີ່ນ້ອງເອີຍ ເຫັນ. ນີ້ກໍພັກຜ່ອນກ່ອນພີ່ນ້ອງ ເຫັນບໍ່ ຝົນຕົກພີ່ນ້ອງ. ໂອ້ ບັນຍາກາດຝົນຕົກເລີຍພີ່ນ້ອງ ນີ້ ລົບບໍ່ມີທ່ຽງພີ່ນ້ອງ ບ່າວຄອນເນາະ ຍັງບໍ່ທັນເຮັດພີ່ນ້ອງ. ນີ້ ພັກຜ່ອນຢູ່ຕົ້ນໄມ້ພີ່ນ້ອງ ເຫັນບໍ່ ຕົ້ນໄມ້ໃຫຍ່ກົກກະບົກພີ່ນ້ອງເນາະ. ຫຼົບຝົນພີ່ນ້ອງ ຫຼັງຈາກສັກໄຮ່ແລ້ວປະມານບໍ່ຮອດຊົ່ວໂມງ ປະມານ 30 ນາທີ ກໍເລີຍຝົນຕົກເນາະ ຝົນຕົກຫ່ຳພີ່ນ້ອງ ກໍເລີຍພັກຜ່ອນກ່ອນ. ນີ້ເຫັນບໍ່ ໂອ້ຍ ບັນຍາກາດນີ້ ຝົນກໍບໍ່ແຮງພີ່ນ້ອງ ພໍສັກໄຮ່ຍາກເນາະ ພີ່ນ້ອງເນາະ ປະມານນັ້ນເນາະ. ທີມງານປະມານ 21 ຄົນເນາະພີ່ນ້ອງເນາະ ເພາະວ່າກີ້ນີ້ຝົນຕົກກໍເລີຍພັກຜ່ອນເນາະ. ນີ້ເລີ່ມໃໝ່ອີກພີ່ນ້ອງ ເພາະວ່າແຕ່ລຸ່ມເບິດເລີຍພີ່ນ້ອງ. ເນາະພີ່ນ້ອງເນາະ ເຫັນບໍ່ ໂທ້ຍ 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 ເຈັດ ເຈັດ ກາງໄງດາວຢູ່. ນີ້ກໍຮອດເວລາ 12 ໂມງແລ້ວພີ່ນ້ອງເນາະ ຫຼັງຈາກສັກເຂົ້າໄຮ່ແລ້ວພີ່ນ້ອງ ກິນເຂົ້າເນາະ ກິນເຂົ້າ ບັນຍາກາດຢູ່ຖ້ວຍ ຢູ່ຖ້ວຍ ຢູ່ຫ້ວຍພີ່ນ້ອງ ຢູ່ຫ້ວຍເນາະພີ່ນ້ອງ ເຫັນບໍ່ ນີ້ ໄປລະ ມອງຫາງກໍມີເຊົາ ຢູ່ຫ້ວຍພີ່ນ້ອງ ນີ້ບັນຍາກາດເນາະ ມີ ເພາະວ່າບ່າວຄອນຂ້າເປັດເນາະ ໃຫ້ຊຸມອ້າຍຊຸມນ້ອງກິນ ແລ້ວກໍຊຸມເອື້ອຍກິນເນາະພີ່ນ້ອງ ເຫັນບໍ່. ເປັງເປັດພີ່ນ້ອງ ແລ້ວກະລາບເປັດ ແລ້ວກະກະດູກງົວ ແລ້ວກະປາສີລະນອງເນາະພີ່ນ້ອງເນາະ ປະມານນັ້ນພີ່ນ້ອງ. ຫຼັງຈາກສັກເຂົ້າໄຮ່ແລ້ວເນາະ ຕອນທ່ຽງປີນີ້ແລ້ວ ນີ້ກະເວລາປະມານ 12 ໂມງພີ່ນ້ອງ 12 ໂມງຕົງໆ ພີ່ນ້ອງເນາະ. ເຫັນທີມງານກັນຢ່າງນີ້ແລ້ວພີ່ນ້ອງ. ຈາເລີຍ ເອ້ຍ ຊິພາລະເກຫອມປູນໂທນ ແຍກລະ ແຍກລະ ແຍກລະ. ຢ່າມາ ມາຄືຢ່າດາໂທຍ ຢ່າດາໂທຍເກີ. ອ້າວ ມັນໄດ້ແຕ່ຄລິບ ໄດ້ແຕ່ຄລິບ ໄດ້ຍາດຕິດໆ ຈ້າ. ເອົາລະ ມາລຶກແຕງຢ່າກີ້ລະ ຕະບອກລຶກແຕງ. ໄປປ່າ ໄປກ່ອນນະ ປ່າບຶກ. ໂອ້ຍ ອ່າງກ້ອຍແຍກເລີຍ ກ້ອຍເລີຍ ອ່າງກ້ອຍຕິດຕາມ. ນີ້ເຫັນບໍ່ ກຳລັງກິນເຂົ້ານະ ຈຳຕຸເລີຍ ຈຳຕຸເລີຍເນາະ ພາກັນເນາະ ໂອເຄເລີຍ. ເອົາລະ ມາເລີຍ ເອົາເລີຍ ໂອເຄ. ອາຢາ ວ່າດຶບດຽວ ດຽວຖ່າຍຄລິບລະຈັດເລີຍ. ເອົາລະນະ ດັບເບິ່ງດີນະເດີ ນະ ດັບເບິ່ງດີນະ ເຮີມ ຕະບອກເລີຍນະ. ນີ້ພີ່ນ້ອງເນາະ ມາ ມາ ມາກິນເຂົ້າພີ່ນ້ອງ FC ທຸກຄົນພີ່ນ້ອງ. ນີ້ເຫັນບໍ່ ໂອ້ຍ ມາ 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 ຈ້າ ຈ້າ. ເອີ ກິນເຂົ້າພີ່ນ້ອງ. ແຊບເອີຍພີ່ນ້ອງ ກັນຊຽງເນາະ ຈັບເອີ ວ່າໃຫ້ລອງ. ນີ້ດ້ານຊ້າຍເນາະ. ເລີ່ມດູ ເຕີມອງນາຍເບິ່ນໄໝ ເຕີມອງ ເຕີມຍຸບເຕີມອງ ເຕີມດູຈ້າ. ໂອ້ ສັ່ງ ຈ່າເລີຍ ເມຍເຍົາລາ ເມຍໂຕມໄປໃນຫ່ວງເດ້ ຈ່າເລີຍ. ໄປຊະນະ ຕ້ອງໄປຊະນະໄປ ເມຍເຈົ້າຫ່ວງ ເມຍໂສມ ເຈົ້າໃຫຍ່ຫ່ວງ ມັນຄືບໍ່ໄດ້ເປັນຍຶກ ເອົາເລີຍ ແບ່ງກະລຸຍເລີຍ ນາ ໄປຖ່າຍອິນ ກາຍເອີຍ ຂະໜາດຈາດຈາດທີ່ດອກບໍ່ປ່ວຍ ຍາເລລະ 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 ມັນດັງ ເນຍ ຕຽວມອງໄປໝົດ ໂອ້ຍ ຕຽວຈິບຸນ ນະດຸດກິຫຳ ອຸຣທັກ ບໍ່ມີບາຮັກດຸດກັນຕັດແລກອ່ະ ເລື່ອງຈັກຄັນ ປ້າບໍ່ແຕກໝູເຕີ ໝູຫັກ ຕັກກິນເຈົ້າເຍົາເລີຍ ເອີ ຫຼາຍແລ້ວເປະເດີ ອ້າວ ນະ ຖືວ່າບ່າວຄອນປິດຄລິບສ່ຳນີ້ພີ່ນ້ອງເນາະ ເບິ່ງແລ້ວຢ່າລືມກົດໄລກົດແຊພີ່ນ້ອງ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປເດີພີ່ນ້ອງເນາະ ບາຍບາຍພີ່ນ້ອງ ທາງງວາຍທຸກທີ.